ກັບຫຍັງເອີຍ? ຮະ? ເກັບຫຍັງ? ເກັບຜັກກອກ. ເກັບຜັກມະກອກເດີພໍ່ແມ່ພີ່ນ້ອງ ເພິ່ນຊິເຮັດກ້ອຍປາກິນໄດ໋ມື້ນີ້ໄດ໋. ບໍ່ທັນໄດ້ກ້ອຍ. ບໍ່ທັນໄດ້ກ້ອຍບໍ? ບໍ່. ເກັບກິນກັບຫຍັງລະ? ເດັດເອົາຍອດມັນນະ ເດັດເອົາຍອດມັນໂລດ. ພັນປາ. ຢ່າໄປຫັກງ່າມັນອັນແກ່ໄດ໋ ຫັກເອົາຍອດມັນອ່ອນຫັ້ນນະ. ເດ້ ອ່ອນໆ ໃຫ້ມັນປົ່ງຫັ້ນນະ. ເອີ ເດັດເອົາຍອດມັນນະ. ນີ້ເອື້ອຍດາມາເກັບແລ້ວ ເອື້ອຍດາເອີຍ. ຢາກນຳມາເອົາ ມາເອົາເດີ. ລຸງແຊງກໍຄືກັນ ມາເອົາເດີ. ເອີ ເກັບໄປນັ້ນລະ. ບໍ່ລູກເອີຍ ມາເກັບ ໃຜຢາກໄດ້ກິນນະ. ເຫັນຢາກນຳມາເອົາ ໃຜກໍຄືກັນເດີ. ໜ້າເຂົາກໍຢາກຄືກັນ. ນາແກ້ວຄືກັນເດີ ເຫັນເບິ່ງຄລິບ ເຫັນຢາກໃບມະກອກກໍມາເອົາ ໃຫຍ່ເດ້ ຕົ້ນໃຫຍ່ເດ້ ເດັດແລ້ວມັນກໍປົ່ງອີກເດ້ ພໍ່ແມ່ພີ່ນ້ອງເອີຍ. ພໍດີກິນນັ້ນນະ. ເຂົາປະກອບເດ້ນີ້ ເບິ່ງເດີ ຊິຍົກໃຫ້ຂ້າພະເຈົ້າເບິ່ງ ນີ້ມາໃກ້ໆ ນີ້ ແຊບໆເດ້ນີ້. ນີ້ ຂຶ້ນຄິວໆ ຄືຜັກມະກອກນະ ພໍ່ແມ່ພີ່ນ້ອງ. ແຊບ ຫອມ. ພໍແລ້ວຕິ? ເຂົ້າ ກູກໍໝັ້ນໃນມືແລ້ວວ່າ. ວ້າຍ ເກັບໄປຫຼາຍກິນບໍ່ເບິດເດ້ເຮີ້ຍ ເສຍດາຍມັນໄດ໋. ເອີຍ ເສຍດາຍຫຍັງເນາະ ມັນແກ່ ແກ່ກໍກິນບໍ່ເບິດ ຊິພັນປາກິນ. ໂອ້ ງາມດອກ ພໍເນາະ. ພໍແລ້ວ. ເວລາມັນຈັກນາທີ? 1 ນາທີ. ໂອ້ ໂອ້ ຍອດມັນ ພໍ່ແມ່ພີ່ນ້ອງເຫັນບໍ່? ປູກໄດ້ຈັກປີເຮີ້ຍ? 3 ປີບໍ່ເຮີ້ຍ? ຮອດບໍ່ 3 ໃຫຍ່ໄວເດ້ພໍ່ແມ່ພີ່ນ້ອງ. ເຮົາບໍ່ໄດ້ອັນນັ້ນ ໄປປູກມາເກັບຕົວນັ້ນບໍ່ນຳເງິນໃຫ້. ແຕ່ເດັດມັນກໍປົ່ງອີກໄດ໋ ພໍ່ແມ່ພີ່ນ້ອງ ປົ່ງອີກ. ແຈ່ວປາແຈ່ວຫຍັງ ໂອ້ ກິນກັບນີ້ຄັກ. ເອົາບໍ່ຜັກກາດນະ? ເອົາ ຢາກກໍເອົາເລີຍ. ມາ ມາເກັບຊ່ອຍກັນພີ່ນ້ອງ ພໍກິນອັນພັນປາກິນ. ມື້ນີ້ແດດຄັກເດີພໍ່ແມ່ພີ່ນ້ອງ ແດດແຈ່ມດີມື້ນີ້. ໂອ້ຍ ເພິ່ນເກັບຜັກກະໄດ້ງອຍ ຄັນໄດ້ເກັບ. ເດ້ ຜັກກາດເອົາວະ? ເອົາ. ຄືວ່າຢູ່ໃນເຮືອນເຮົາຄືມີຢູ່. ເອົາໃບໃຫຍ່ມັນເດ້ ເອົາໄປກິນ. ຍອດມັນ ເດັດຍອດມັນ ໃຫ້ຍອດມັນແຕກເອີຍ ໃຫ້ມັນແຕກໃໝ່. ເອີ ເຈົ້າຈະກິນຫວາ? ເອີ ຊິກິນ. ລວກກິນກັບແຈ່ວປາແດກ. ໂນ ລວກບໍ່ແຊບເດ້ ມັນຂົມ ຕ້ອງກິນດິບ. ເກັບເອົາຕົວນີ້. ເດັດຍອດມັນໂລດ ໃຫ້ມັນແຕກຂຶ້ນໃໝ່. ບໍ່ໄດ້ໃສ່ຝຸ່ນໃສ່ຝຸ່ນຫຍັງເດີພໍ່ແມ່ພີ່ນ້ອງ ງາມໄດ໋. ໃສ່ຂີ້ຫຍ້າ. ໃສ່ຂີ້ຫຍ້າ ຂະນ້ອຍຕັດຖອກຂີ້ຫຍ້າກອງມ້ຽນ ແລ້ວມັນເປື່ອຍ ເຫັນບໍ່ ດິນຫຼວມຄືຫຍັງນີ້. ອັນນີ້ມີແຕ່ຂວາຍແມງຈີນູນເດ້ນີ້. ຂວາຍແມງຈີນູນເດ້ ຍອດນັ້ນເດ້ ຄືບໍ່ເອົາຕົວນັ້ນ. ໃຊ່ ຮະ ປາເອົາຕົວນັ້ນ ແລ້ວກໍປາລະ ເອົາລະຍອດໃຫຍ່ມັນນະ. ລົດໃຜວະ? ໄມ່ຮູ້. ພໍລະ ຢູ່ເຮືອນກໍຍັງໄດ້ເກັບເອົາວ່ານີ້. ໄປເບິ່ງທາງພີ້ບໍ່ ທາງເທິງຫົວພີ້ບໍ່? ຮະ? ໂອ້ ຕົ້ນດອກໄມ້ນີ້ເນາະ ຕົ້ນດອກໄມ້. ເບິ່ງພີ່ນ້ອງ ຜັກກາດງາມບໍ່? ງາມ ຜັກກາດບໍ່ໄດ້ໃສ່ຫຍັງມັນ ບໍ່ໄດ້ໃສ່ຝຸ່ນໃສ່ຝຸ່ນຫຍັງເບິດ. ແກງແຊບເລີຍເຖົ້າ. ທຳມະຊາດ ມັນບໍ່ຢາກເດ້ລະ. ແກງໃສ່ອັນ ມັນບໍ່ຢາກກໍບໍ່ແກງເລີຍ. ແກງໃສ່ກະດູກ ເປັນຫຍັງກໍແຊບເລີຍ. ເບິ່ງຕົ້ນມັນນີ້ ແຕ່ວ່າມັນເປັນໃບມະກອກນີ້ເດີ ເພາະວ່າມັນນານແກ່ເດ້ພໍ່ແມ່ພີ່ນ້ອງ 2-3 ເດືອນຍັງກິນໄດ້ເສີຍນີ້ເນາະ. ໃບແກ່ກໍແຊບ. ເຮົາຫັກແລ້ວມັນປົ່ງໃໝ່. ມາ ໄປຂຶ້ນ. ຂຶ້ນໄດ້ຍັງ ພໍເດີ ພໍ່ແມ່ພີ່ນ້ອງເບິ່ງ ປູກໄດ້ 2 ປີ 3 ປີເນາະ. ສູງຂະໜາດ ເອົາມາເບ້ຍນ້ອຍໆ ເທົ່າໂປ້ມື ເທົ່ານິ້ວເກາະນີ້ນະພີ່ນ້ອງ. ຂໍດູເຂົາເຈົ້າມາແຕ່ ເຮົາເອົາມາປູກນີ້ ເຮົາເອົາມາໄວ້ເປັນທິດເດ້. ວ່າຊິບໍ່ປູກ ຕົວໃຫ້ພຽນນະມັນຕົ້ນງາມເດ້. ເຮົາລະເອົາມາສຽບໃສ່ຖັງ ບາດສຽບໃສ່ຖັງ ຫົດນ້ຳແລ້ວມັນຄືນມາ ແລ້ວເອົາມາປູກບັດຫັ້ນນະ. ມັນ ເຮົາມັກກິນ ເຮົາກໍຕ້ອງເອົາມາປູກມ້ຽນ ພໍ່ແມ່ພີ່ນ້ອງ. ເຂົາເຈົ້າເອົາມາໃຫ້ແຕ່ໃນນາປະດິດພຸ້ນນະ ບໍ່ແມ່ນຢູ່ໃນນີ້ເດ້ພີ່ນ້ອງ ໃນນີ້ບໍ່ມີ. ຂໍເຂົາເຈົ້າມາ. ຊິຕັດຫຍ້າເດ້ມື້ນີ້. ໂອ້ຍ ຢ່າຊິໄປຕັດດຸຫຼາຍ ຕັດຫຍ້າຕັດຄາຕົວ ເມື່ອຍຢູ່. ກະທຽມນີ້ກະຊິງາມໆນະ ເປັນຫຍັງຖ່າຍແຕ່ກະທຽມ. ໂອ້ຍ ສະອອນພີ່ນ້ອງ ຫົວມັນໃຫຍ່ເດ້ພໍ່ແມ່ພີ່ນ້ອງ. ອາ ຖື ຕົ້ນໃຫຍ່ມັນກໍຫົວໃຫຍ່ນະເນາະ. ຕົ້ນໃຫຍ່ ບໍ່ ຂ້ອຍປູກຫ່າງນີ້ ມັນ ຂ້ອຍປູກຫ່າງໆຈັ່ງຊີ້ນະ. ມັນ ອັນນີ້ຫາກະ ມັນຫາກະໃຫຍ່. ໂອ້ ຕົ້ນນີ້ຂ້ອຍຢຽບວ່ານີ້ ຕົ້ນນີ້ມັນຍັງກັດມັນນີ້. ໂອ້ຍ ມີແນວກັດ ມີແນວກັດແລ້ວພີ່ນ້ອງເອີຍ. ແມ່ນຫຍັງ ກະຕ່າຍບໍ່ ກັດກະຕ່າຍກໍມີ. ໂອ້ ຜັກຫົມກໍມີເດ້ນີ້. ຕົ້ນໃຫຍ່ຈັ່ງຊີ້ ປາໂຕ ແນ່ນອນເດ້ ຫົວນັ້ນພີ່ນ້ອງ. ອັນນັ້ນກໍຜັກບົ່ວດອກ ຜັກບົ່ວແນະໃນນີ້ ອັນນັ້ນກໍຄືກັນເດ້ເນາະ. ງາມເນາະເຖົ້າເນາະ ງາມອີ່ຫຼີ. ອັນນີ້ຂ້ອຍເອົາມາ ເອົາໃນມັນມາປູກພີ່ນ້ອງ ບໍ່ແມ່ນຫຍັງໃດ ບໍ່ໄດ້ເອົາຫົວໃດ ເອົາໃນມັນ ໃນໂຕຂ້ານ້ອຍເກັບໄວ້ຫັ້ນ ກໍມາປູກ ປູກເທົ່າໃດເທົ່າໃດ ໃຫຍ່ເສີຍບັດນີ້ນະ. ເອົາເກັບມ້ຽນຊະ ຄັນໄດ້ເກັບມ້ຽນຊະ. ລົດກໍບືນວັນບືນວັນ. ໂອ້ ທ່ານໄດ້ຕັດອັນນ່າ ກໍດອກໄມ້ໂຕນີ້ ກໍດອກໄມ້ນີ້. ເອົາ ມັນມີແກ່ນພໍ່ເຖົ້າ ມັນມີແກ່ນໃດ໋. ໂອ້ຍ ມັນມີແກ່ນ ບັກເຊີຣີ ນຶກວ່າມັນຊິເປັນຫຼາຍປີນີ້ ພໍ່ແມ່ພີ່ນ້ອງ ພາດແລ້ວພີ່ນ້ອງເອີຍ ບັກເຊີຣີນີ້. ລາວຕອນສຸດທ້າຍມັນມີອັນນ້ຳໝອກສາລົງມານະ ບໍ່ໄດ້ກິນປີນີ້ນັ້ນ. ເບິ່ງເດີ ຈຸ່ມດອກ. ອໍ ບໍ່ຕ້ອງ ບໍ່ເປັນແລ້ວນີ້ນະ ເປັນຢູ່ ກໍບໍ່ຫຼາຍ ສີດເບິດ ບໍ່ໄດ້ກິນດອກພີ່ນ້ອງ. ຂອງໃຜມີບໍ່ນໍ ຄູ່ປີ ປີກາຍກໍໄດ້ກິນໜ້ອຍດຽວໜຶ່ງ. ບໍ່ໜາເລີຍ ໝາກດອກຫຼາຍໆ. ນີ້ມັນສີດຈັ່ງຊີ້ແລ້ວນີ້ ມັນສີດຈັ່ງຊີ້ແລ້ວ. ມີແຕ່ສາເກັບແມງຂະນູນຕິຈັກໜ່ອຍນີ້ ອັນນີ້ລະເກັບຂະນູນນະ ບໍ່ໄດ້ກິນນະ ໝາກບໍ່ໄດ້ມີຫຼາຍ. ເອີ ຫຼົ່ນໝົດເນາະ ແຕ່ເສຍດາຍ ເສຍດາຍເດ້ພີ່ນ້ອງ ເຂົານັ້ນກໍເສຍດາຍແຮງ ເພິ່ນນຶກວ່າຊິສຸກເຕັມຕົ້ນຢູ່ຊະດອກ. ນົກກໍມາຈອບຂ້າກິນຢູ່ ຈັກໆ. ອັນນີ້ມີແຕ່ຮວງດອກມັນເບິດແລ້ວນີ້ ຫັ້ນ ສີດເບິດນີ້ ເຫັນບໍ່? ຮວງດອກມັນໄດ້ນີ້ ສີດເບິດນີ້ ໜ່ວຍນ້ອຍໆນີ້ ສີດເບິດນີ້ ນີ້. ເອີ ເສຍດາຍ ເສຍດາຍ ເສຍດາຍ. ຄັນມັນໃຫຍ່ນີ້ ປາໂຕ ມັນຊິໄປໄວ້ໃສ? ເບິ່ງຮວງນີ້ກັນ ຮວງບັກໃຫຍ່ນີ້ ສີດເບິດນີ້ ດອກມັນນະ. ເຫັນໜ່ວຍມັນບໍ່ນີ້? ສີດເບິດຈັ່ງຊີ້ນະ ມັນກໍບໍ່ໄດ້ກິນແດ່ ຫຼາຍປີແລ້ວ ປີກາຍກໍເປັນໜ້ອຍດຽວ ກໍຍັງຫຼາຍກວ່ານີ້ ປີກາຍກໍຍັງຫຼາຍກວ່ານີ້. ເອົາແລ້ວບໍ່ ຊອງໜັງສືນີ້ເຈົ້າ ເອົາແລ້ວບໍ່ ບຽວນີ້ພໍ່ເຖົ້າ ໄປໃສລະ? ມີຫຍັງ ມີມ່ວນມາຊື່ນແຕ່ມື້ນີ້ນະ. ເບິ່ງດູພີ່ນ້ອງ ຂອງກິນກໍໄດ້ ຊີ້ນກໍມີ ປາກໍມີ. ບັກພິກປູກປີກາຍຍັງໄດ້ຫຼາຍນີ້ ພີ່ນ້ອງ ກໍບໍ່ໄດ້ປູກປີນີ້ ກໍຢູ່ປູກມີຫຼາຍ ຍັງຫຼາຍຢູ່ ຍັງຫຼາຍພຸ້ນນະ ພິກສຸກ. ມັນຄັກ ໂອ້ຍ ຖົງບັກພິກ ຈັ່ງວ່າບໍ່ປູກປີນີ້ ບໍ່ປູກພິກ. ພິກຖົງໜຶ່ງ ຢານາງ ໂອ້ ມີແຕ່ຖົງບັກພິກ ບໍ່ແມ່ນວ່າໜ້ອຍເດ້ພີ່ນ້ອງ. ພິກກະຖົງໜຶ່ງ ບັກພິກຂີ້ໜູ ນີ້ ບັກພິກຂີ້ໜູ ເຫັນບໍ່? ໂອ້ ນີ້ຖົງລະ 10 ດອນໄປໄດ້ພີ່ນ້ອງ ໃສ່ບໍ່ຖືກເພິ່ນນີ້ນະ ຖົງລະ 10 ດອນ 10 ດອນນະ ໄປຂາຍ ຫາກບໍ່ໄດ້ໄປຂາຍກໍໄດ້ ປີນີ້ບໍ່ໄດ້ຂາຍ. ພໍ່ເຖົ້າຕົ້ມເຂົ້າປຸ້ນເດີ ຕູ້ ຕົ້ມເຂົ້າປຸ້ນເດີ ຊິຫາລາຍກິນແລ້ວນີ້. ອັດເວີຍ ກະດານີ້ ເປັນຫຍັງບໍ່ອັດວະ? ເຂົ້າໃນເຮືອນກ່ອນພີ່ນ້ອງ. ເຮັດຫຍັງໄດ້ຕູ້ນີ້? ຮະ? ລ້າງດອນໆນີ້ເດີ ຈັ່ງໃດໄປເກັບຜັກຫອມຢູ່ເດ້. ຍັງຫຼາຍຢູ່ບໍ່? ເອີ ກິນເບິດບໍ່? ຫ້ວຍ ຄັນໄດ້ກິນພັນນີ້ມັນກໍຕ້ອງເບິດ. ງາມ ພໍ່ແມ່ພີ່ນ້ອງ ຍັງໄດ້ເກັບ ເຂົາວ່າມື້ກ່ອນນີ້ກໍຍັງກິນບໍ່ເບິດເດີ. ເກັບເຂົ້າມາມື້ກ່ອນນີ້ນະ ມະເຂືອ ເທິງຜັກກາດ ເທິງໃບກະທຽມ ກິນບໍ່ເບິດເດ້. ມາກິນກັບຕຳໝາກຫຸ່ງ. ພີ່ນ້ອງ. ບໍ່ ຂ້ອຍບໍ່ໄດ້ໃສ່ສັງ ຂ້ອຍບໍ່ມັກໃສ່ດອກ ເພາະວ່າຂ້ອຍໃສ່ແຕ່ຢູ່ໃນກະບານຂ້ອຍນີ້ລະ. ໄດ້ປາຊິພັນກັນ ພັນກິນ ຄັນອັນນັ້ນມື້ອື່ນຂ້ອຍຊິເກັບຜັກກາດມາຄັ້ນສົ້ມຢູ່. ເກັບຄັ້ນສົ້ມກໍຄັກ. ຄັ້ນສົ້ມໄປກິນກັບປີ້ງປາປີ້ງຫຍັງເຮົານະ. ສົ້ມປານ້ອຍກໍມີ ກິນກັບສົ້ມປານ້ອຍ. ຕາກໃສ່ກະຕໍໃຫ້ມັນສະເດັດໜ້າພໍ່ເຖົ້າ. ເອົາ ໂອເຄພໍ່ເຖົ້າ. ໂອເຄເດີ ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນ. ລ້າງຜັກໃຫ້ພໍ່ແມ່ພີ່ນ້ອງເບິ່ງແດ່. ອັນນັ້ນກໍຜັກມະກອກນັ້ນເດ້. ເພິ່ນເບິ່ງແລ້ວ ກໍກິນຜັກມະກອກແຫຼະພໍ່ແມ່ພີ່ນ້ອງ. ຊິກິນກັບອັນນັ້ນ ພັນປາ ຜັກມະກອກແຫຼະ. ກິນກັບກ້ອຍກັບຫຍັງກະແຊບ ບໍ່ທັນໄດ້ກ້ອຍດອກມື້ນີ້. ຂໍນຳໝູ່ມາເດ້ພໍ່ແມ່ພີ່ນ້ອງ ໝູ່ຢູ່ອິນເດຍ ໝູ່ເປັນຄົນພະມ້າ ມັນເອົາມາໃຫ້ສອງຕົ້ນ ຕົ້ນໜຶ່ງແບ່ງໃຫ້ໝູ່. ໃນນີ້ບໍ່ມີ ມັນໃບຄືແຕ່ບໍ່ແມ່ນ. ແຕ່ໃບຄືກັນຢູ່. ໜ້າວ່າເອົາໄປເກັບແລ້ວເດ້ວ່າບໍ່ແມ່ນ. ໄປເກັບຢູ່ໃສ? ໜ້າເກັບໃນກາງບ້ານນີ້ລະມາ ແລ້ວວ່າບໍ່ແມ່ນເດີ ບໍ່ຄື. ມັນບໍ່ແມ່ນ ແຕ່ວ່າ ແຕ່ໃບຄືກັນ ແຕ່ວ່າໂຕນີ້ມັນນານແກ່. ອັນນີ້ບໍ່ມີໝາກ ໂຕນັ້ນມັນມີໝາກ ມັນບໍ່ຄືກັນອັນນັ້ນ. ແຕ່ຕົ້ນກໍບໍ່ຄືກັນ ຕົ້ນກໍຄືຕົ້ນມະກອກເຮົາຫັ້ນແຫຼະ. ໂອເຄ ເອົາ ຢູ່ດີມີແຮງ. ໂອເຄເດີ ຢູ່ດີມີແຮງ ຂອບມົກຂອບໃຈພໍ່ແມ່ພີ່ນ້ອງ FC ທີ່ຕິດຕາມ ມີພີ່ນ້ອງເບິ່ງຫຼາຍກໍດີໃຈເດ້ພໍ່ແມ່ພີ່ນ້ອງ. ມີກຳລັງໃຈເຮັດວຽກ ມີກຳລັງໃຈເຮັດໃຫ້ພໍ່ແມ່ພີ່ນ້ອງຕິດຕາມ ຮັບຊົມຮັບເບິ່ງເນາະ. ເອົາ ໂອເຄເດີ ເອົາ ບາຍ ບາຍພີ່ນ້ອງ ບາຍທາງຫຼັງ.